ຄົນລາວທີ່ເຂົ້າມາທຳງານຢູ່ທີ່ປະເທດໄທ ກໍຖືວ່າເປັນຄວາມຫວັງຂອງຄອບຄົວພີ່ນ້ອງ. ພໍ່ແມ່ກໍຫວັງທີ່ຈະແບບວ່າລໍເງິນຈາກລູກຈາກຫຍັງເນາະ ເພາະວ່າໃກ້ຊິລົງໄຮ່ລົງນາ ບໍ່ວ່າຊິເງິນຊື້ປຸ໋ຍ ຊື້ນ້ຳມູກນ້ຳມັນ ນ້ຳມັນກໍແພງພີ່ນ້ອງ ຢູ່ບ້ານເຮົາອະເນາະ ອີ່ຫຍັງມັນກໍແພງໄປເບິດ ຄ່າຄອງຊີບມັນກໍສູງ. ເຮົາເຊື່ອວ່າຖ້າເກີດວ່າເຮົາບໍ່ມີລາຍໄດ້ຢູ່ບ້ານເຮົາ ມັນຢູ່ບໍ່ໄດ້ດອກພີ່ນ້ອງ. ດີແນ່ແຕ່ມາຫາເງິນຢູ່ທີ່ປະເທດໄທເນາະ ມັນມີບ່ອນຫາ ຢ່າງໜ້ອຍກໍມີເງິນເກັບ ຢ່າງໜ້ອຍກໍມີເງິນສົ່ງກັບບ້ານ ເວລາເຮົາມີແບບທຸລະຈຳເປັນ ຢ່າງເຊັ່ນເຮັດໄຮ່ເຮັດນາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າກ່ຽວກັບຄົນລາວທີ່ມາທຳງານຢູ່ທີ່ປະເທດໄທ ກໍຖືວ່າເປັນຄວາມຫວັງຂອງຄອບຄົວພີ່ນ້ອງ ໂດຍສະເພາະແບບວ່າຄົນບ້ານນອກຕາມຊົນນະບົດຄືເຮົາເນາະ ແບບຊີ້ກໍເປັນຄວາມຫວັງຂອງຄອບຄົວ. ໃນຍຸກສະໄໝນີ້ເຮົາກໍຕ້ອງຍອມຮັບວ່າຄວາມຈົນມັນໜ້າກົວພີ່ນ້ອງ ຄວາມຈົນມັນເປັນຕາຢ້ານເນາະ. ຍຸກນີ້ມັນຍຸກເງິນ ບໍ່ມີເງິນມັນກໍຢູ່ບໍ່ໄດ້ເນາະ ຫຼາຍຄົນກໍດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ ແລະກໍເຂົ້າສູ່ລະດູຝົນແລ້ວພີ່ນ້ອງ ເຂົ້າສູ່ແບບໜ້າຝົນແລ້ວເນາະ ໃນບ້ານນອກເຮົາ ຫຼືວ່າຕາມຊົນນະບົດພີ່ນ້ອງ ກະພໍ່ແມ່ກໍຫວັງທີ່ຈະແບບວ່າລໍເງິນຈາກລູກຈາກຫຍັງເນາະ ເພາະວ່າໃກ້ຊິລົງໄຮ່ລົງນາ ບໍ່ວ່າຊິເງິນຊື້ປຸ໋ຍ ຊື້ນ້ຳມູກນ້ຳມັນ ນ້ຳມັນກໍແພງພີ່ນ້ອງ ຢູ່ບ້ານເຮົາອະເນາະ ອີ່ຫຍັງມັນກໍແພງໄປເບິດ ຄ່າຄອງຊີບມັນກໍສູງ. ເຮົາເຊື່ອວ່າຖ້າເກີດວ່າເຮົາບໍ່ມີລາຍໄດ້ຢູ່ບ້ານເຮົາ ມັນຢູ່ບໍ່ໄດ້ດອກພີ່ນ້ອງ. ດີແນ່ແຕ່ມາຫາເງິນຢູ່ທີ່ປະເທດໄທເນາະ ມັນມີບ່ອນຫາ ຢ່າງໜ້ອຍກໍມີເງິນເກັບ ຢ່າງໜ້ອຍກໍມີເງິນສົ່ງກັບບ້ານ ເວລາເຮົາມີແບບທຸລະຈຳເປັນ ຢ່າງເຊັ່ນເຮັດໄຮ່ເຮັດນາ ມີເງິນໄດ້ຈຸນເຈືອຄອບຄົວນູ້ນນີ້ນັ້ນ ກໍວ່າກັນໄປເນາະ. ການທີ່ມາຫາເງິນຢູ່ທີ່ປະເທດໄທອະ ມັນກໍມີຂໍ້ດີຫຼາຍພີ່ນ້ອງ. ການທີ່ເຮົາມາຢູ່ໄທອະ ມັນກໍສອນເຮົາແບບວ່າຫຼາຍສິ່ງຫຼາຍຢ່າງ ບໍ່ວ່າຊິແບບວ່າຄວາມອົດທົນ ແລະກະຄວາມແບບມີລະບຽບວິໄນ. ມື້ນີ້ອະ ອີ່ຫຍັງກໍແລ້ວແຕ່ເນາະ ມັນກໍໃຊ້ເງິນໄປເບິດພີ່ນ້ອງ ບໍ່ມີເງິນມັນກໍຢູ່ບໍ່ໄດ້ໃນຍຸກສະໄໝນີ້ເນາະ. ກໍເລີຍເຮັດໃຫ້ຄົນລາວເອງກໍດີ້ນລົນມາຫາເງິນຢູ່ທີ່ປະເທດໄທ ມາອາໄສປະເທດໄທເປັນບ່ອນທຳມາຫາກິນແບບຊີ້ນະ. ເຮົາກໍຄົນໜຶ່ງແຫຼະພີ່ນ້ອງທີ່ເຂົ້າມາອາໄສປະເທດໄທເນາະ ມາເພື່ອຄອບຄົວ ມາເພື່ອອະນາຄົດຂອງເຈົ້າຂອງແບບຊີ້ເນາະ. ຢູ່ບ້ານເຮົາຄືຢ່າງເຮົາເວົ້າວ່າ ມັນບໍ່ຄ່ອຍມີບ່ອນຫາເດ້ພີ່ນ້ອງ. ການທີ່ແບບວ່າເຮົາຫາເງິນຕາມບ້ານນອກອະ ບາງພື້ນທີ່ບາງບ່ອນມັນກໍບໍ່ໄດ້ອຳນວຍຄວາມສະດວກກັບການຫາເງິນແບບຊີ້ເນາະ ເຮົາກໍຕ້ອງດີ້ນລົນ. ບ່ອນໃດທີ່ແບບວ່າມັນໄດ້ເງິນ ເຮົາກໍຕ້ອງມາແຫຼະພີ່ນ້ອງ. ເຮົາແບບ ເຮົາຊິບໍ່ສົນຄຳເວົ້າຄົນອື່ນດອກວ່າ ເອີ ເປັນຈັ່ງຊັ້ນຈັ່ງຊີ້ ນູ້ນນີ້ນັ້ນ. ເຮົາຄົນໜຶ່ງແຫຼະ ເຮົາບໍ່ສົນ ເຮົາຄິດແຄ່ວ່າບ່ອນໃດທີ່ເຮົາຊິໄດ້ເງິນ ບ່ອນໃດທີ່ເຮົາຈະເຮັດໃຫ້ຄອບຄົວເຮົາແບບມີຊີວິດທີ່ດີຂຶ້ນ ມີຢູ່ມີກິນ ແບບວ່າເວລາເຈັບເປັນອຸ່ນມາແບບຊີ້ ມີເງິນແບບຮັກສາແບບຊີ້ນະ ເຮົາກໍໄປບ່ອນນັ້ນແຫຼະພີ່ນ້ອງ ບໍ່ວ່າໃຜແຫຼະເນາະ. ກໍເລີຍເຮັດໃຫ້ຄົນລາວຕາມຊົນນະບົດນີ້ມາຫາເງິນຢູ່ທີ່ປະເທດໄທຫຼາຍເນາະ. ຕອນນີ້ກໍຄົນລາວກໍນິຍົມໄປກໍມີເກົາຫຼີກໍໄປພີ່ນ້ອງ ແລ້ວກໍມາໄທອະ ອັນດັບໜຶ່ງເນາະ ຄືມາໄທອະຫຼາຍ. ເປັນຫຍັງຄົນລາວເຖິງເລືອກມາທຳງານຢູ່ທີ່ປະເທດໄທ? ເພາະວ່າມາໄທອະມັນງ່າຍພີ່ນ້ອງ ສອງມາກໍເຮົາກໍບໍ່ຕ້ອງແບບເສຍຄ່າໃຊ້ຈ່າຍຫຼາຍເນາະ ເພາະວ່າເຮົາກໍມາແບບວ່າ ໄອ້ແບບເງິນບໍ່ຕ້ອງຫຼາຍກໍມາໄດ້ແບບຊີ້ນະ ສາມາດທີ່ຈະມາຫາເງິນຫາຫຍັງໄດ້ເນາະ. ຖ້າເກີດເຮົາໄປຕ່າງປະເທດ ໄປເກົາຫຼີບໍແບບຊີ້ ມັນກໍຕ້ອງເສຍແບບຄ່າຮຽນ ຄ່າໂນ້ນຄ່ານີ້ ຄ່າຕົ໋ວເຄື່ອງບິນ ໂອ້ຍ ມັນຫຼາຍສິ່ງຫຼາຍຢ່າງພີ່ນ້ອງ. ແລະຄົນບ້ານນອກອະເນາະ ສົມມຸດວ່າເຮົາໄປເກົາຫຼີເນາະ ໂອເຄແຫຼະ ເງິນຢູ່ເກົາຫຼີອະ ມັນອາດຈະ ຄ່າແຮງອາດຈະສູງເນາະ ແຕ່ວ່າມັນກໍມີຄວາມສ່ຽງສູງຄືກັນພີ່ນ້ອງ. ເວລາເຮົາໄປເນາະ ບາງຄົນໄປກໍແທບຈະຢູ່ບໍ່ໄດ້ ເພາະວ່າເຈີງານແບບວ່າໜັກ ໂນ້ນນີ້ນັ້ນ ສະພາບອາກາດມັນແບບບໍ່ຄືທາງເຮົາແບບຊີ້ນະ ມັນກໍມີຂໍ້ສ່ຽງຫຼາຍພີ່ນ້ອງ. ແຕ່ວ່າຖ້າຊິໄປເກົາຫຼີຈິງໆອະ ຕ້ອງເອົາຄວາມອົດທົນໄປແບບ 100% ເລີຍແຫຼະພີ່ນ້ອງ. ຄືແບບໄປປຶບນີ້ ບໍ່ແມ່ນວ່າເຮົາເຮັດງານບໍ່ໄດ້ແລ້ວເຮົາຊິຢາກມາແບບຊີ້ ມາບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນບໍ່ມີຄ່າຕົ໋ວເຄື່ອງບິນ ມັນບໍ່ຄືມາໄທ. ສົມມຸດວ່າເຮົາມາໄທນີ້ ເຮົາເຮັດງານບໍ່ໄດ້ ສົມມຸດຊື່ໆເນາະ ເຮົາເຮັດງານບໍ່ໄດ້ແບບຊີ້ນະ ເຮົາກໍສາມາດກັບໄດ້ ເພາະວ່າໃກ້ໆເນາະ ແລ້ວກະພາສາເຮົາກໍບໍ່ຕ້ອງຮຽນ ແລ້ວກະມາໃຊ້ຊີວິດກໍງ່າຍໆ. ຢູ່ໄທກໍບໍ່ໄດ້ມີອີ່ຫຍັງມາກມາຍພີ່ນ້ອງ ກະໃຊ້ຊີວິດແບບງ່າຍໆ ຂໍແຕ່ວ່າເຮົາບໍ່ສ້າງໂຕມີບັນຫາ ບໍ່ວຸ່ນວາຍ ບໍ່ເຮັດໂຕແບບວ່າມີບັນຫາໃນສັງຄົມແບບຊີ້ ແຄ່ນັ້ນເອງພີ່ນ້ອງ. ຢູ່ໄທກໍບໍ່ມີຫຍັງຫຼາຍເນາະ. ກໍນັ້ນແຫຼະ ກໍເຮັດໃຫ້ຄົນລາວຕາມຊົນນະບົດນີ້ກໍມາໄທກັນຄ່ອນຂ້າງທີ່ຈະຫຼາຍເນາະ. ແຂວງທີ່ມາໄທຫຼາຍທີ່ສຸດ ແນ່ນອນພີ່ນ້ອງ ສະຫວັນນະເຂດເນາະ. ແຂວງເຮົານີ້ມາປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ເພາະວ່າແຂວງສະຫວັນນະເຂດກໍເປັນແຂວງທີ່ໃຫຍ່ເນາະ ແລະກະມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ ແຖບຊົນນະບົດຕ່າງໆແບບຊີ້ເນາະ. ຖ້າຜູ້ໃດຕິດຕາມເຮົາກໍຊິເຫັນວ່າແຖບຕາມຊົນນະບົດແບບຊີ້ພີ່ນ້ອງ ບ່ອນຫ່າງໄກຄວາມຈະເລີນແບບຊີ້ເນາະ ກໍບໍ່ຮູ້ວ່າຊິຫາເງິນຈັ່ງໃດ ເພາະວ່າຕາມຍຸກຕາມສະໄໝອະເນາະ ຍຸກສະໄໝມັນປ່ຽນນະພີ່ນ້ອງ. ຍຸກນີ້ມັນກະຍຸກໂຊຊຽວ ນູ້ນນີ້ນັ້ນ ທຸກສິ່ງທຸກຢ່າງມັນປ່ຽນໄປເບິດພີ່ນ້ອງ ແລະເຮົາຊິໄປໃຊ້ຊີວິດແບບວ່າດັ້ງເດີມ ແບບສະໄໝພໍ່ສະໄໝແມ່ເຮົານີ້ ມັນເປັນໄປບໍ່ໄດ້ພີ່ນ້ອງ. ເຮົາກໍຕ້ອງໄປປ່ຽນໄປຕາມຍຸກຕາມສະໄໝເນາະ ແລະກະອາຫານການກິນ ມັນກໍເລີ່ມລົດໜ້ອຍຖອຍລົງ ເພາະວ່າເງິນຕາເຂົ້າມາ ຫຼາຍຄົນກໍແບບວ່າໄປຫາສິ່ງຂອງຕ່າງໆ ແບບຂອງປ່າຂອງຫຍັງມາຂາຍ ບາງສິ່ງບາງຢ່າງມັນກໍສູນພັນເດ້ພີ່ນ້ອງ ເພາະວ່າມັນແບບຄົນໄປຫາຂາຍຫຼາຍແບບຊີ້ເນາະ ເພາະວ່າຂາຍເພາະຫຍັງຮູ້ບໍ່? ຂາຍເພາະວ່າເອົາເງິນມາແບບຊີ້ເນາະ ເພາະວ່າຍຸກນີ້ມັນຄືຢ່າງເຮົາເວົ້າວ່າມັນຍຸກເງິນນະ ທຸກຄົນກໍຕ້ອງດີ້ນລົນເພື່ອເງິນນະເນາະ ໄປຫາສິ່ງຂອງຕ່າງໆ ໂນ່ນນີ້ນັ້ນມາຂາຍຊີ້ ມີຫຼາຍເທົ່າໃດມັນກໍບໍ່ເຫຼືອພີ່ນ້ອງ ກໍເລີຍເຮັດໃຫ້ຂອງແບບວ່າຕາມທຳມະຊາດແບບຊີ້ ມັນກໍເລີ່ມລົດໜ້ອຍຖອຍລົງໃນປັດຈຸບັນນີ້ນະພີ່ນ້ອງ ເພາະວ່າເງິນເນາະ ເພາະວ່າທຸກຄົນກໍດີ້ນລົນເພື່ອເງິນ ບໍ່ວ່າໃຜແຫຼະພີ່ນ້ອງ ກໍບໍ່ໄດ້ຕິ ບໍ່ວ່າເຈົ້າວ່າຂ້ອຍ ໃຜຄືກັນ ໃຜກໍຕ້ອງດີ້ນລົນເພື່ອເງິນນະເນາະ ກໍເຮັດທຸກຢ່າງອະ ເພື່ອໄດ້ເງິນມາເນາະ ບໍ່ວ່າໃຜແຫຼະ ກໍດີ້ນລົນເພື່ອຄວາມຢູ່ລອດຂອງຄອບຄົວ ຫຼືວ່າຕົວເຈົ້າຂອງແບບຊີ້ເນາະ ກໍມັນກໍຈຳເປັນເດ້ພີ່ນ້ອງເນາະ. ຢ່າງເຊັ່ນແບບວ່າເມື່ອກ່ອນອະ ປ່າໄມ້ຢູ່ໃນຊົນນະບົດເຮົາມັນກໍຫຼາຍພີ່ນ້ອງ ປ່າໄມ້ ອາຫານການຢູ່ການກິນ ນົກໜູປູປີກ ໂນ່ນນີ້ນັ້ນ ມັນຄ່ອນຂ້າງທີ່ຈະຫຼາຍ ແຕ່ພໍຍຸກສະໄໝມັນປ່ຽນ ເງິນຕາເຂົ້າມາປຶບ ມັນກໍປ່ຽນພີ່ນ້ອງ. ໃນປັດຈຸບັນນີ້ປ່າກໍແທບຈະໜ້ອຍລົງ ແທບຈະບໍ່ມີ ບາງໝູ່ບ້ານນີ້ແທບຈະບໍ່ມີປ່າແບບຊີ້ ເພາະວ່າຖາງປ່າປູກມັນໂນ່ນນີ້ນັ້ນ ປູກມັນກໍລາຄາກໍຕົກຕ່ຳອີກພີ່ນ້ອງ. ໂອ້ ຊີວິດເນາະ ຄົນບ້ານນອກນີ້ ເອົາຈິງໆ ຕົ້ນທຶນຊີວິດນີ້ມັນແບບໜ້ອຍ ທາງແບບກະເສັ້ນທາງເລືອກມັນກໍໜ້ອຍພີ່ນ້ອງ ເຮົາບໍ່ມີທາງເລືອກເນາະ ແບບວ່າປູກມັນຄືກັນນີ້ ປູກມັນນີ້ລາຄາຕົກຕ່ຳແຮງ ແຕ່ວ່າຈຳເປັນຕ້ອງປູກອະ ມັນບໍ່ມີທາງເລືອກ ນຶກອອກບໍ່ພີ່ນ້ອງ? ຄືແບບບໍ່ຮູ້ວ່າຊິໄປເຮັດງານຢູ່ໃສ ສະເພາະສຳລັບຄົນທີ່ແບບຜູ້ເຖົ້າຜູ້ແກ່ນະ ລຸ້ນແບບພໍ່ແມ່ເຮົາແບບຊີ້ເນາະ ອາຍຸຫຼາຍແລ້ວກະເຂົາຊິມາໄທກໍມາບໍ່ໄດ້ຊີ້. ສ່ວນຄົນໜຸ່ມຄົນສາວກໍເຂົ້າມາໄທພີ່ນ້ອງ ເພາະວ່າຍັງມີເຫື່ອມີແຮງເດ້. ສ່ວນແບບວ່າພໍ່ແມ່ເຮົາ ຫຼືວ່າໄວກາງຄົນແບບຊີ້ ເບິດເຫື່ອເບິດແຮງ ແລ້ວກະເຮັດຢູ່ບ້ານແຫຼະພີ່ນ້ອງ ເພາະວ່າມາຢູ່ໄທກະ ເພາະວ່າອາຍຸຫຼາຍ ເຂົາເຈົ້າກໍບໍ່ຮັບເດ້ ການເຮັດງານນະພີ່ນ້ອງ ຕ້ອງຮັບຄົນທີ່ອາຍຸໜ້ອຍ ກໍທຳມະດາເນາະ ຂອງການແບບວ່າເຮົາມາເຮັດງານແບບຊີ້ນະ ກໍເລີຍເຮັດໃຫ້ແບບວ່າຄົນລາວຕາມຊົນນະບົດນີ້ກໍດີ້ນລົນມາອາໄສປະເທດໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ. ກໍຢ່າລືມພີ່ນ້ອງ ມາທຳງານຢູ່ທີ່ປະເທດໄທ ມາອາໄສປະເທດໄທ ກໍພະຍາຍາມຢູ່ໃຫ້ເປັນເນາະ ພະຍາຍາມທຳໂຕໃຫ້ດີ ຢູ່ໃນກອບໃນເກນ ຢູ່ໃນແບບຂອງເຮົາແຫຼະ ຢ່າສ້າງຄວາມວຸ່ນວາຍ ແຄ່ນັ້ນກໍພໍພີ່ນ້ອງເນາະ. ກໍຕັ້ງໃຈຫາເງິນ ຕັ້ງໃຈແບບວ່າເກັບ ເພາະວ່າເຮົາຮູ້ເດ້ວ່າບ້ານເຮົາມັນຫາຍາກ ພໍເຮົາມີໂອກາດມາຫາບ່ອນທີ່ມັນຫາງ່າຍກວ່າບ້ານເຮົານີ້ ກໍພະຍາຍາມເກັບເນາະ ເພາະວ່າເງິນທຸກບາດນະ ມັນມີຄ່າພີ່ນ້ອງ. ກໍກວ່າເຮົາຊິໄດ້ມາ ມັນກໍບໍ່ແມ່ນງ່າຍເນາະ. ເຮົາຄົນໜຶ່ງແຫຼະທີ່ແບບບອກຕົວເອງສະເໝີວ່າ ການໃຊ້ເງິນເຮົາກໍຕ້ອງຄິດໜ້າຄິດຫຼັງ ກໍບໍ່ຖືກກັບແບບວ່າ ໂອ້ ແບບບໍ່ຊື້ຫຍັງເລີຍ ແບບຊີ້ກໍເປັນໄປບໍ່ໄດ້. ກໍຖາມວ່າຊື້ບໍ່ ມັນກໍຊື້ແຫຼະ ແຕ່ວ່າມັນກໍ ອັນໃດທີ່ມັນບໍ່ຈຳເປັນ ເຮົາກໍບໍ່ໄດ້ຊື້. ຢ່າງເຊັ່ນເສື້ອຜ້າ ເຮົາຄົນໜຶ່ງເຮົາບໍ່ຄ່ອຍຊື້ເສື້ອຜ້າ ເພາະວ່າເຮົາວ່າເສື້ອຜ້າຊື້ມາຄັ້ງດຽວມັນກໍໃຊ້ແບບໄດ້ແບບນານນະເນາະ. ເຮົາກໍເລີຍຄິດວ່າມັນຂອງໄອ້ເສື້ອຜ້ານີ້ບໍ່ຄ່ອຍຈຳເປັນ. ອັນນີ້ມັນກໍຂຶ້ນຢູ່ກັບຄົນພີ່ນ້ອງ ກໍບໍ່ໄດ້ວ່າຜູ້ໃດເນາະ. ບາງຄົນກໍຢາກໃສ່ເສື້ອຜ້າໃໝ່ໆງາມໆ ຫາເງິນໄດ້ດ້ວຍຕົນເອງແບບຊີ້ນະ ກໍແລ້ວແຕ່ພີ່ນ້ອງ. ແຕ່ວ່າເຮົາກໍຄົນໜຶ່ງແຫຼະ ເຮົາຊິບໍ່ຄ່ອຍແບບ ກັບເສື້ອຜົງເສື້ອຜ້າ ເຮົາຊິບໍ່ຄ່ອຍຊື້ ເພາະວ່າມັນເປືອງເງິນພີ່ນ້ອງ. ອັນນີ້ກໍແລ້ວແຕ່ມຸມມອງ ແລ້ວແຕ່ຄວາມຄິດ ແຕ່ລະຄົນມັນກໍບໍ່ຄືກັນພີ່ນ້ອງເນາະ. ກໍນັ້ນແຫຼະພີ່ນ້ອງ ຊີວິດຄົນບ້ານນອກເຮົາມັນກະ ມັນເລືອກບໍ່ໄດ້ພີ່ນ້ອງ. ຕົ້ນທຶນຊີວິດມັນກະໜ້ອຍ ເສັ້ນທາງທີ່ເລືອກມັນກະໜ້ອຍ. ບາງຄັ້ງມັນກະອາດຈະແບບດີ້ນລົນກວ່າຄົນອື່ນ ກວ່າຄົນທີ່ແບບວ່າລວຍແບບຊີ້ຫັ້ນນະເນາະ. ແຂ່ງຫຍັງກໍແຂ່ງໄດ້ ມັນແຂ່ງບຸນວາສະໜາ ມັນແຂ່ງກັນບໍ່ໄດ້ພີ່ນ້ອງ. ໃນເມື່ອເຮົາເກີດມາແລ້ວ ເຮົາກໍຕ້ອງສູ້ເນາະ. ພໍ່ແມ່ໃຫ້ເຮົາມາຄົບ 32 ແລ້ວ ເຮົາກໍຕ້ອງສູ້ເອົາພີ່ນ້ອງເນາະ. ຜູ້ໃດມີໂອກາດມາຫາເງິນຢູ່ໄທ ກໍພະຍາຍາມແບບວ່າຕັ້ງໃຈຫາເງິນພີ່ນ້ອງເນາະ ເພາະວ່າວັນເວລາມັນກໍຜ່ານໄປໄວພີ່ນ້ອງ. ຢ່າປະໝາດກັບຊີວິດເນາະ. ມື້ນີ້ເງິນເຮົາອາດຈະມີ ມື້ອື່ນເຮົາອາດຈະບໍ່ມີກໍໄດ້ເນາະ. ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ກໍເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານຢູ່ທີ່ປະເທດໄທ. ເຮົາກໍຄົນໜຶ່ງແຫຼະ ເຂົ້າມາສູ້ງານຢູ່ທີ່ປະເທດໄທພີ່ນ້ອງ ກໍສູ້ໆເນາະ. ກຳລັງໃຈທີ່ດີທີ່ສຸດຄືໂຕເຮົາເອງພີ່ນ້ອງ. ພະຍາຍາມໃຫ້ກຳລັງໃຈຕົວເອງໃຫ້ຫຼາຍທີ່ສຸດເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.